ໂອເຄ ດຽວເຮົາມາຕໍ່ກັນເລີຍເນາະ. ຫຼັງຈາກທີ່ສະໝັກ BX ແລ້ວ ເຮົາກະຊິພາມາຕັ້ງລະຫັດ 2FA ເນາະ. ເຮົາກະຈ້ຳເຂົ້າມາທີ່ໂປຣໄຟນີ້ເນາະ, ຈ້ຳເຂົ້າມາໂປຣໄຟ ມັນກະຊິເປັນໜ້າຕາແບບນີ້. ຫຼັງຈາກນັ້ນເຮົາກະເລື່ອນລົງມາປຶບ ແລ້ວກະເຮົາຊິເຫັນຄຳວ່າລະຫັດ 2FA ເຫັນບໍ່? ລະຫັດ 2FA ຕົວນີ້ ລະຫັດ 2FA ຕົວນີ້ ເຮົາກະເຮັດຫຍັງ? ເປີດຕົວນີ້ ເປີດສະວິດເນາະ, ເປີດເຂົ້າໄປ ຈ້ຳປຶບ ເປີດເຂົ້າໄປ ມັນກະຊິເປັນ ຂຶ້ນມາເປັນໜ້າຕາແບບນີ້. ສຳລັບລະຫັດຕົວນີ້ ເຮົາຊິເຮັດຈັ່ງໃດ? ເຮົາໃສ່ເປັນລະຫັດທີ່ລັອກອິນກັບອີເມວ ລັອກອິນເຂົ້າ MyBX ເລີຍນະ. ນີ້ລະຫັດຕົວນີ້ ແລ້ວກະລະຫັດຕົວທີສອງນີ້ແມ່ນເຮົາຊິເປີດຕົວເງິນຕົວນີ້ ໄປເອົາມາຈາກອີເມວ ແລ້ວກະລະຫັດ 2FA ຕົວນີ້ ດຽວຊິບອກອີກເທື່ອໜຶ່ງເນາະວ່າເອົາມາຈາກໃສ. ໂອເຄ ກ່ອນອື່ນເຮົາຊິມາໃສ່ລະຫັດ ໃສ່ລະ ໂອເຄ ຂໍພິມເອົາຊະ. ແປັບໜຶ່ງ. ໂອເຄ ຫຼັງຈາກນັ້ນເຮົາກະໃສ່ລະຫັດນີ້ແລ້ວເນາະ. ຫຼັງຈາກທີ່ໃສ່ລະຫັດແລ້ວກະ ເຮົາກະມາກົດໂຕຮູບເງິນຕົວນີ້ປຶບ ກົດ ມັນກະຊິມີເວລາໃຫ້ 1 ນາທີ. ເວລາ 1 ນາທີນີ້ເຮົາຕ້ອງເຮັດໃຫ້ທັນນະ. ເຮົາກະຊິໄປເຂົ້າຢູ່ທີ່ Gmail ເນາະ. Gmail ເປັນແນວໃດ? Gmail ມັນກະຊິສົ່ງລະຫັດໃຫ້ແບບນີ້ ໂຕແລກເລີຍເນາະ. ຈ້ຳເຂົ້າໄປ ແລ້ວກະຊິເຫັນຕົວເລກໂຕສີຂຽວຫົກໂຕນີ້ ເຮົາກະຈ້ຳຄັດລອກໄປວາງເນາະ. ໂອເຄ ຄັດລອກໄປວາງປຶບ ຄັດລອກໄປວາງແລ້ວ ກະເວລາມັນກະຍັງເຫຼືອສ່ຳນີ້ເນາະ. ແລ້ວກະເຮົາຊິມາຄັດລອກເອົາໂຄດຢູ່ນີ້ບາດນີ້ ຄັດລອກເອົາໂຄດຕົວນີ້ໄປປຶບ ມາໃສ່ແອັບໂຕ 2FA ບາດນີ້ ກະຄືແອັບຕົວນີ້ Authenticator ນີ້ເນາະ. ໂອເຄ ແລ້ວກະເຮົາຊິມາຈ້ຳຕົວນີ້ ນີ້ ລະຫັດຫຼາຍໂຕເນາະ ແລ້ວກະເຮົາຊິມາຈ້ຳໄມ້ບວກຕົວນີ້ປຶບ ແລ້ວກະປ້ອນການຕັ້ງຄ່າເນາະ. ປ້ອນການຕັ້ງຄ່າປຶບ ຕົວນີ້ໃສ່ອີ່ຫຍັງກະໄດ້ເນາະ ຊື່ ປະມານນີ້. ແລ້ວກະຕົວທີສອງແມ່ນ ຕົວທີສອງ ຕົວນີ້ໃສ່ແມ່ນໃສ່ໂຄດໂຕເຮົາຄັດລອກມາເນາະ. ປຶບ ວາງໃສ່ ແລ້ວກະເພີ່ມໄປເນາະ ມັນກະຊິຂຶ້ນມາ ມັນກະຊິຂຶ້ນມາໂຕສຸດທ້າຍເນາະ ເຫັນບໍ່? ໂຕສຸດທ້າຍນີ້ປຶບ ໂຕສຸດທ້າຍເຮົາກະຈ້ຳຄັດລອກໄປປຶບ ຄັດລອກແລ້ວເຮົາກະເອົາມາວາງໃສ່ໂຕສຸດທ້າຍນີ້ເນາະ ເຫັນບໍ່? ລະຫັດ 2FA ນີ້ປຶບ ແລ້ວເຮົາກະເປີດໃຊ້ງານເລີຍ ເຫັນບໍ່? ຕ້ອງໃຫ້ມັນທັນເວລາ 1 ນາທີເດີ ເຫັນບໍ່? ປຶບ ເປີດໃຊ້ງານ ເປັນແນວໃດ? ໂອເຄ ເຫັນບໍ່? ສຳເລັດ ກະຊິຂຶ້ນປະມານນີ້. ຄັນຂຶ້ນເປີດແບບນີ້ກະຖືວ່າສຳເລັດແລ້ວເນາະ. ໂອເຄ ແລ້ວກະຂັ້ນຕອນສຸດທ້າຍແມ່ນຕົວນີ້. ດຽວມາຮັບຊົມ EP ຕໍ່ໄປເນາະ. ໂອເຄ.